ມາ ເຂົາວ່ານັ່ງຍຸງນັ່ງຫຍ້າ ເຮັດຕາມສະບາຍໂລດແຫຼະ. ເລີ່ມແລ້ວເດ້ພີ່ນ້ອງ ເລີ່ມແລ້ວພີ່ນ້ອງເອີຍ ເລີ່ມແລ້ວ ເພາະວ່າທົ່ງໃຫຍ່ແລ້ວ ໃຫຍ່ກວ່າເກົ່າແລ້ວ ແຕ່ວ່າໃຈຫຼັກໆເລີຍນີ້ຄືຮູ້ແລ້ວແຫຼະ ວ່າຕົວເອງຕ້ອງໄປຄອດຢູ່ໃນປ່າ ບໍ່ໄດ້ໄປຄອດຢູ່ໂຮງໝໍດອກ ບໍ່ມີເງິນເນາະ ບໍ່ມີເງິນ. ຄັນວ່າມີເງິນນີ້ຍັງວ່າ ອັນນີ້ວ່າເຮົາບໍ່ມີອ້າຍ ເຖິງເຮົາມີ ເຮົາກໍຄຳວ່າອອກງ່າຍຢູ່ບ້ານ ເຮົາກໍຊິອອກຢູ່ບ້ານ ບໍ່ໄປ. ໃນໃຈນີ້ຄືຈະຄອດຢູ່ບ້ານຢ່າງດຽວນະເນາະ. ໂດຍ ໃນໃຈນີ້ ມີເງິນນີ້ ມີເງິນຄອດຢູ່ບ້ານ. ໃຜດອກມີອັນນ່າ ເອີ້ນວ່າຫຍັງກໍ ໝໍຕຳແຍບໍ່? ໝໍຕຳແຍເນາະ. ບໍ່ມີ ບໍ່ມີ. ເອົ້າ ຄອດເອງ ຄອດເອງ. ເອົາແຫຼະ ວ່າແທ້ ຄິດວ່າມີໝໍຕຳແຍໄປນຳຜູ້ໜຶ່ງຊີ້ນະ. ບໍ່ ຄັນໄປກໍມີແຕ່ປ້າເຮົານັ້ນແຫຼະໄປ. ຄົນກັນເອງເນາະ. ຄົນກັນເອງ ຄົນກັນເອງ ລຸງປ້ານັ້ນແຫຼະ. ມີແຕ່ເພິ່ນໄປຈັບເຮົາ ຈັບເອົາໄວ້ຄອງ ຢ້ານເຮົາແບບວ່າ ນອນເລີຍ ມີແບບວ່າວຽນຫົວວຽນຫາງຫັ້ນເດ້. ແບບນັ້ນເນາະ. ໂດຍ. ຢ້ານ ເພິ່ນຢ້ານວູບລົງເນາະ ມີແຕ່ ເອົາເດີ ລະວັງເດີ ເນາະ. ມີແຕ່ເພິ່ນເຕືອນແບບນັ້ນ. ເພິ່ນເອີ້ນ ເພິ່ນບອກນຳແດ່ເນາະ. ເພິ່ນບອກ ເພິ່ນຊວນເວົ້າຊວນປາກແຫຼະເນາະ. ໂດຍ ຜູ້ໃດຫັ້ນແຫຼະຈັບເຮົາ ຄັນຜູ້ໃດແບບວ່າເພິ່ນແຂງແຮງດີ ກໍມີແຕ່ຜົວຕົວເອງຫັ້ນແຫຼະຈັບ. ເອີຍເນາະ ເອົາໆໆ ຊະພີ່ນ້ອງເອີຍ ຖືວ່າເປັນເລື່ອງປົກກະຕິ ເປັນເລື່ອງ ບ້ານເພິ່ນ ປົກກະຕິຂອງບ້ານເພິ່ນ ທີ່ວ່າຄອດລູກຢູ່ປ່າຢູ່ດອນ ແມ່ນໆ ພວກເຮົາບໍ່ເຄີຍໄດ້ຍິນ. ຊ່າງວ່າແທ້ ຊັ້ນນະ ເປັນໄປໄດ້ບໍ່ ເພາະວ່າບໍລິເວນນີ້ເພິ່ນບໍ່ໃຫ້ຄອດໄດ໋ ຢູ່ນີ້ ຢູ່ນີ້ເພິ່ນກໍບໍ່ໃຫ້ຄອດ. ແມ່ນໆ. ຢູ່ໃກ້ເລົ້າ ເລົ້າເພິ່ນກໍແຮ່ງບໍ່ໃຫ້ຄອດ. ແມ່ນ. ຕ້ອງໄປຄອດຢູ່ປ່າ ຄອດແລ້ວມາຢູ່ນີ້ ບັດດິນໄຮ່ດິນນາເຂົາກໍໄດ້ໃຊ່ບໍ່? ຢູ່ນາເຂົາກໍບໍ່ໄດ້ອີກ. ບໍ່ ນີ້ຢູ່ດິນເຂົານີ້ ດິນປ່າເພິ່ນ ດິນປ່າເພິ່ນໄດ້ ເອົາໄດ້ຢູ່ ແຕ່ວ່າ ຢູ່ຫ້ວຍ ແຕ່ວ່າຢູ່ນຳໄຮ່ນຳນານີ້ບໍ່ໄດ້. ໄດ້ ໄດ້ ແຕ່ວ່າຢ່າຄອດໃນ ນາ. ລືມແລ້ວບາດ. ຊື່ນົກ ຊື່ນົກ ສາວນົກ ລືມແລ້ວ ບໍ່ໄດ້ມາແຕ່ດົນແລ້ວເນາະ. ອໍ ຍັງບໍ່ທັນໄດ້ຄອດຢູ່. ຍັງ. ຖືວ່າຍັງດົນເອົາດີໃຊ່ພີ່ນ້ອງເອີຍເນາະ. ອາໄສເຮືອນກະຕ໊ອບນ້ອຍເພິ່ນນີ້ຫັ້ນນະ. ມາ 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 ສະບາຍດີເດີ ສະບາຍດີ ສະບາຍດີ. ອໍ ຈັ່ງໃດນີ້ ໃສວ່າກໍເດືອນນັ້ນແຫຼະ ຍັງບໍ່ເບາະບໍ່? ຍັງ. ຍັງເນາະ. ໂອ້ຍ ໂອ້ຍ ເປັນຈັ່ງໃດ ເພິ່ນບໍ່ໄດ້ນັ້ນບໍ່? ເພິ່ນບໍ່ໄດ້ມີປະຕິກິລິຍາຫຍັງບໍ່ ແບບວ່າ ເພິ່ນຕີງເພິ່ນຢັນຢູ່ບໍ່? ກະຕີງກະຢັນຢູ່. ແຕ່ບໍ່ແຮງ ທຳມະດາ. ແຕ່ວ່າຍັງບໍ່ໄດ້ໄປກວດເບິ່ງບໍ່? ບໍ່ເຄີຍໄປກວດບໍ່ນີ້? ໄປກວດແລ້ວ. ວ່າແນວໃດ? ເພິ່ນວ່າເດືອນນີ້ແຫຼະ. ເດືອນນີ້ແຫຼະເນາະ. ໂດຍ. ໂອ້ ເດືອນນີ້ໄດ໋ພີ່ນ້ອງເນາະ. ເຈັບ ໃຫຍ່ເນາະ ໃຫຍ່ ທ້ອງໃຫຍ່ແລ້ວພີ່ນ້ອງ. ເຈັບຢູ່ບໍ່? ເຈັບຢູ່. ເຈັບຢູ່. ເຈັບຢູ່ບໍ່? ມີບົດເຈັບນຳແດ່? ໂດຍ. ບາດເຈັບກໍເຈັບເນາະ. ມື້ເຈັບ ມື້ບໍ່ໄດ້ເຈັບ. ບາງມື້ເນາະ. ບາງມື້. ບາງມື້ກໍເຈັບ ບາງມື້ກໍບໍ່. ມາຢ້ຽມເບິ່ງລາວກ່ອນວ່າຊັ້ນ ລາວ ອັນນ່າ ໄດ້ແລ້ວບໍ່ວ່າຊັ້ນຫັ້ນນະ. ຍັງຢູ່ເດີພີ່ນ້ອງເດີເນາະ. ມາກະໃສ່ອັນນີ້ໃໝ່ ຄິດວ່າຍ້າຍໄປຢູ່ທີ່ໃໝ່ແລ້ວຊັ້ນດອກວ່າ. ຍັງ ວ່າຢູ່ພຸ້ນມັນມືດ. ມັນມືດບໍ່? ມັນມືດແຮງ. ຢູ່ພີ້ຍັງວ່າສາຍໄຟເຮືອນອັນນີ້ເນາະ. ສາຍໄຟນຳບ່າວ ສາຍໄຟແມ່ ແລ້ວກໍທາງບ່າວນ້ອງເພິ່ນກໍຊື້ໃຫ້ໂຊລາເຊວແດ່. ບໍ່? ໂຊລາເຊວ. ໂດຍ. ໂອ້ ແຜງໂຊລາເຊວ. ລາວບໍ່ໄດ້ມາບໍ່ມື້ນີ້? ມື້ນີ້ບໍ່ໄດ້ມາ. ມື້ວານນີ້ລາວມາບໍ່? ໂດຍ. ໂອ້ ມື້ວານນີ້ລາວມາຢູ່ເດ້. ມາຢ້ຽມນີ້ແຫຼະ ນີ້ກໍບໍ່ໄດ້ມາແຕ່ເຫິງແລ້ວເນາະ. ແມ່ນ. ບໍ່ໄດ້ມາແຕ່ເຫິງ ກໍມາຢ້ຽມມາຢາມກ່ອນ. ເພາະວ່າຫຼາຍໆຄົນກໍຄືຊິຈຳຊື່ໄດ້ເນາະ. ບໍ່ໄດ້ເຮັດຫຍັງລະຫວາ ລະມັດລະວັງໄດ້ເດີເນາະ. ກໍເຮັດຄືທຳມະຊາດເຮົານີ້ແຫຼະ. ໃຫ້ຜົວໄດ້ຊະ? ຜົວໄປຕັກນ້ຳ. ຕັກນ້ຳບໍ່? ໂດຍ. ນີ້ແຫຼະພີ່ນ້ອງເອີຍ. ຄືວ່າເດືອນຄອງໄດ້ເດືອນນີ້ເນາະ. ແມ່ນແລ້ວ ເລີ່ມແລ້ວນີ້. ຕຽມເບິດແລ້ວບໍ່ ຜ້າອຸ້ງຜ້າອ້ອມ? ຕຽມແຕ່ບໍ່ຫຼາຍ. ໂອ້ ຕຽມແຕ່ບໍ່ຫຼາຍ. ຊື້ໃຫ້ຫ້າຫົກຜືນ. ທາງບ່າວນົງຊື້ໃຫ້. ຕຽມໄປຄອດຢູ່ໃສ? ຄອດໃນບ້ານ. ຊິຄອດຢູ່ບ້ານບໍ່? ໂດຍ. ໄປກວດເນາະພີ່ນ້ອງ ໄຄແນ່ຢູ່ດອກ ຊັ້ນລາວໄປກວດເດ້. ທີ່ຈິງຄິດວ່າ ໂອ້ຍ ບໍ່ໄດ້ໄປກວດ ຢ້ານ. ນີ້ໄຄແນ່ ເພິ່ນກໍວ່າແຂງແຮງສົມບູນດີຢູ່. ໂດຍ. ກໍຊິຄອດຢູ່ນີ້ເດ້ຕິ? ໂດຍ. ແຕ່ວ່າເຮົາໄປຄອດຢູ່ພຸ້ນແຫຼະ ແລ້ວກໍຢູ່ພີ້. ໄປຄອດຢູ່ປ່າ. ໂດຍ. ແລ້ວກໍມາພັກຢູ່ພີ້. ໂດຍ. ຄືເກົ່າເນາະ. ຄືເກົ່າ. ໄປຄອດຢູ່ປ່າເດ້ພີ່ນ້ອງເອີຍເນາະ ໄປຄອດລູກຢູ່ໃນປ່າ ແລ້ວຈຶ່ງມາຢູ່ກຳຢູ່ໄຮ່ຢູ່ນີ້. ໂດຍ. ເນາະ. ອັນນີ້ກໍຫາກໍເຄີຍໄດ້ຍິນດອກພີ່ນ້ອງເອີຍ. ແມ່ນ ແມ່ນ ແມ່ນ. ຄອດລູກຢູ່ໃນປ່າ ຫຼືວ່າດິນຕົວເອງບໍ່? ບໍ່ ດິນໃຜກໍຢູ່ໄດ້. ໂອ້ ດິນໃຜກໍຄອດໄດ້. ໂດຍ. ເຄີຍມີບໍ່ແບບນີ້? ເຄີຍມີແຕ່ພໍ່ແຕ່ແມ່. ໂອ້ ເພາະວ່າບໍ່ໄດ້ມີແຕ່ລາວຜູ້ດຽວເດ້ ໃນເທື່ອທີ່ ມັນມີຫຼາຍຄົນ ໝົດຄົນໃນບ້ານນີ້ນະ. ຄົນໃນບ້ານນີ້ເກືອບວ່າເບິດຄູ່ຄົນ. ໂດຍ ອ້າຍແມ່ນ. ບໍ່ແລ້ວກໍທັງແບບວ່າ ເພິ່ນຖືກັນມາແບບນີ້ເນາະ. ໃນກໍລະນີໃດ ຢູ່ໃນກໍລະນີທີ່ວ່າເຮົາໄປຕ່າງບ້ານແລ້ວກັບຄືນມາຄືເກົ່າ. ໂດຍ. ແຕ່ວ່າຖືພາແຫຼະ ຕ້ອງໄປຄອດຢູ່ພຸ້ນ. ອໍ ມັນເຈັບແຮງກໍຍ່າງໄປເລີຍ. ຍ່າງໄປເອງເລີຍ. ໂດຍ. ອັນນີ້ກໍຄືໃນຈິດໃນໃຈນີ້ຊິໄປຄອດຢູ່ປ່າເນາະນີ້ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ອັນນີ້ເດ້ຊະ ອັນນີ້ ຄອດຢູ່ໃສນີ້? ຢູ່ປ່າ. ຄອດຢູ່ປ່າຄືກັນນີ້. ໂດຍ. ໂອ້ ບໍ່ເຄີຍເຫັນເດີພີ່ນ້ອງ ບ້ານເຮົາບັດບໍ່ຄ່ອຍມີເນາະ ຄອດລູກຢູ່ປ່າ. ແຕ່ມັນອອກງ່າຍກໍໄປຄອດຢູ່ປ່າ. ຄັນວ່າອອກຍາກເອົາ ຈຳເປັນໄດ້ໄປ ຈຳເປັນຕ້ອງໄດ້ໄປໂຮງໝໍເນາະ. ຫຼາຍຄົນບໍ່ ແບບວ່າພີ່ນ້ອງໄປນຳນະຫຼາຍຄົນ? ກໍບໍ່ໄດ້ຫຼາຍແລ້ວ ເອົາທຸກໆຍາກໆນີ້ແຮ່ງບໍ່ມີຜູ້ໃດຊິໄປນະ. ແມ່ນບໍ່? ໂດຍ. ໂອ້ ໄປກໍມີແຕ່ແບບວ່າ ຜົວບໍ່? ເອື້ອຍເຮົານີ້ ຜົວ ກັບຄອບຄົວເຮົາເອງຕິ? ໂດຍ. ແບບນີ້ເນາະ ໄປຄອດລູກ ເຂົາບໍ່ໄດ້ໄປໄດ້ເອີຍ ແມ່ນວ່າຊິງ່າຍ. ເວົ້າສົມມຸດວ່າຄືຄົນເຮົາປົກກະຕິນີ້ຫຼາຍແມ່ນບໍ່? ແບບວ່າຄອບຄົວທຳມະດາແມ່ນ ໂອ້ຍ ລາວຄອດລູກແລ້ວໄປເບິ່ງນຳລາວແບບນີ້ນະ. ມີບໍ່ແບບ? ກໍມີຢູ່ ແຕ່ວ່າແບບວ່າດຽວນີ້ແຮ່ງກະເຕັກແລ້ວ ນ້ຳມັນມັນແພງ ເຂົາວ່າຄ່ານ້ຳມັນຄ່ານີ້ອີກ. ສົມມຸດວ່າໄປໂຮງໝໍຫັ້ນບໍ່? ໂດຍ. ຕ້ອງມີຄ່ານ້ຳມັນ ຄ່ານ້ຳມັນ ເຕີມພາໄປວ່າຊັ້ນຕິ? ໂດຍ. ພີ່ນ້ອງເພິ່ນວ່າ ໂອ້ຍ ຢາກຊິໄປຢາມຄືກັນ ແຕ່ວ່າດຽວນີ້ນ້ຳມັນກໍແພງ ເງິນກໍບໍ່ມີ. ກໍເລີຍບໍ່ໄດ້ໄປ. ກໍເລີຍບໍ່ໄດ້ໄປ. ເພາະແບບຢູ່ປ່ານະ ບັດເວລາຄອດຢູ່ປ່ານີ້ ແຕ່ເຂົາໄປເບິ່ງຄືກັນ ແຕ່ບໍ່ຫຼາຍ. ບໍ່ຫຼາຍເນາະ. ໂອ້ ພີ່ນ້ອງ ບໍ່ທຳມະດາ ກໍເຄີຍ ອັນຕົວນີ້ຫາກໍຮູ້ ຕົວນີ້ພີ່ນ້ອງເນາະ ແຕ່ກ່ອນກໍເຄີຍຮູ້ ແຕ່ວ່າເວລາເຮົາອອກໄປບ້ານແຫຼະ ເຂົາເຈົ້າ ອັນນ່າ ຄັນຊິຂຶ້ນໄປນອນຢູ່ເຮືອນເກົ່າເດີມ ມັນຕ້ອງໄດ້ເສຍຮີດເສຍຄອງເນາະ. ໂດຍ. ໄດ້ຮູ້ແຕ່ແບບນັ້ນ ແຕ່ວ່າ ແມ່ນ ຢູ່ໃນກໍລະນີເພິ່ນນີ້ ຖ້າຫາກໄປບ່ອນອື່ນແລ້ວເນາະ ກັບມາບັດຖືພາຄາທ້ອງມາແລ້ວຕ້ອງໄປຄອດຢູ່ປ່າ. ໂດຍ. ເວົ້າບໍ່ຊ່າງເນາະ ຫາເລື່ອງທີ່ໝູ່ເພື່ອນເນາະ ຜູ້ເພິ່ນເບິ່ງໃນຄລິບນີ້ ເພິ່ນກະເປັນຄົນເນາະ ເປັນຄົນຊົນເຜົ່າດຽວກັນ ກໍຄືຊິເປັນເລື່ອງປົກກະຕິວ່າຊັ້ນນະ. ແມ່ນຫັ້ນນະ. ເຄີຍເຫັນເດ້ ເຮົາບັດບໍ່ເຄີຍຮູ້ຫັ້ນນະ ພີ່ນ້ອງເອີຍ. ແຕ່ເຮົາປົກກະຕິດີ. ຄືເຮົາໄປຄອດຢູ່ໃນປ່ານີ້ກໍເຄີຍເຫັນຢູ່ເນາະ ແມ່ນບໍ່? ໂດຍ ຜົມເຄີຍເຫັນຢູ່ເດ້. ກໍເປັນເລື່ອງປົກກະຕິ ຄືວ່າຫັ້ນແຫຼະ. ເປັນເລື່ອງປົກກະຕິ. ແຕ່ວ່າໃນໃຈຄິດໄວ້ແລ້ວວ່າ ຄືຊິບໍ່ມີເງິນໄປຄອດຢູ່ໂຮງໝໍດອກ. ໂດຍ ບໍ່ໄປ. ຊິຄອດຢູ່ອັນນ່າປ່າເອົາເນາະ. ໂດຍ ຄອດເອົາຢູ່ບ້ານນີ້ແຫຼະ ຢູ່ປ່າ. ເພາະວ່າເພິ່ນກໍເຄີຍຄອດຢູ່ເດ້ເນາະ. ມີຫຼາຍຄົນເຄີຍຄອດ. ເພິ່ນຜູ້ນີ້ກໍຍັງຄອດເນາະ ແມ່ນບໍ່? ຄອດເອົາເອງ ອັນນີ້ກໍໄດ້ ຄອດເອົາເອງ. ຈັກຄົນມາເບິ່ງນີ້ ຫຼາຍຄົນຢູ່ບໍ່? ຫຼາຍຄົນຫັ້ນແຫຼະ ຜູ້ຈັບເຮົາກໍຜູ້ໜຶ່ງ ຜູ້ເບິ່ງກໍເບິ່ງແບບວ່າເບິ່ງລ້າໆ. ເບິ່ງລ້າໆ. ໂດຍ ຜູ້ຈັບເຮົາກໍຍ່າເຮົາອີກ. ໂອ້ຍເນາະ. ນອນຢູ່ນີ້ບໍ່ ເບິດສາມຄົນເລີຍ? ໂດຍ. ກາງຄືນບໍ່ຮ້ອນບໍ່ ໂທບໍ່? ຮ້ອນ. ຮ້ອນ. ໂດຍ. ຮ້ອນແທ້ນະ. ກະຕ໊ອບ ກະຕ໊ອບນ້ອຍຢູ່ເນາະ ອັດເດີພີ່ນ້ອງເອີຍ. ມັນເລີ່ມຮ້ອນໄປແລ້ວ. ແມ່ນໆໆ. ຊ່ວງນີ້ຮ້ອນຫຼາຍ ຮ້ອນຫຼາຍ ເພາະວ່າຊ່ວງສົງການ ອັນນີ້ກໍມາຢ້ຽມເນາະ ທັງນ້ອງເພິ່ນນີ້ກໍ ແມ່ນ ກັບແຫຼະ ເພາະວ່າມັນກະຄ່ຳແລ້ວພີ່ນ້ອງເອີຍເນາະ ມີແຕ່ຊິໄປກັບເມືອບ້ານ ມື້ໜ້າມື້ໃນແຫຼະ ມາຢ້ຽມມາຢາມໃໝ່. ມາຮອບໜ້າພໍດີໄດ້ຂ່າວດີເລີຍນະເນາະ ຈັກຄອດລູກແດ່ ແລ້ວກໍອັນຂ່າວດີເລື່ອງບ້ານແດ່ກໍບໍ່ຈັກ. ມີບໍ່ຂ່າວດີເລື່ອງບ້ານ ເປັນຈັ່ງໃດ? ເລື່ອງບ້ານເປັນຈັ່ງໃດ? ເລື່ອງຊານ ຫຼັງສົງການ ຫຼັງສົງການນີ້ເດ້ ບໍ່ຈິດ ສົງການ ດີແລ້ວເນາະ ພໍດີເດ້ນະ ພໍດີລາວຄອດລູກເດ້ນະ. ແຕ່ວ່າເປັນຈັ່ງໃດກໍຍັງບໍ່ທັນໄດ້ຮູ້ ເຮົາກໍຈາກທີ່ໄດ້ຍິນ. ລືມຖາມ ໄປກວດເພິ່ນວ່າເປັນຜູ້ຊາຍຜູ້ຍິງ? ຜູ້ຊາຍ. ໂອ້ຍ ພໍດີແຫຼະ ທ້າວສົງການເນາະ. ໃສ່ທ້າວສົງການເດີ. ໂອ້ຍ ຫຍອກເສຍເລີຍຕິ. ສົງການກໍດີຄືກັນ ບໍ່? ໂດຍ ທ້າວສົງການ. ສົງການ ມື້ຍາມເດ້ ຮອດ ຍາມສົງການ ຄືວ່າເນາະ ມັນເບິດມື້ນີ້ກັບມື້ອື່ນມື້ຮືນີ້ເນາະ. ມັນຍັງອີກແຕ່ສອງສາມມື້ນີ້ເດ້. ຄັນວ່າຮອດມື້ອື່ນມື້ຮືນີ້ ໃສ່ເຕັມທີ່ ເໝາະແລ້ວແຫຼະ. ບັດນາງນັ້ນເດ້ ນາງຫຍັງຊັ້ນນີ້? ນາງຫຍັງ? ຈັນດີ. ນາງຈັນດີ. ໂດຍ. ໂອ້ ນາງຈັນດີ. ນາງຈັນດີເນາະ. ບໍ່ໄດ້ໄປຫາອັນນ່າ ຕຶກປຸງຕຶກປາບໍ່ດຽວນີ້ຮະ? ແມ່ຕູ້ໄປໃສແມ່ຕູ້? ອອກນາ. ອອກນາ. ອອກນາຄືກັນພີ່ນ້ອງເອີຍເນາະ. ເອີ ເນາະ ນີ້ແຫຼະ ຈັ່ງວ່າພາ FC ມາຢ້ຽມຢາມຖາມໄຖ່ເບິ່ງນະ. ພໍດີວ່າ ອັນນີ້ຄືບ່ອນເພິ່ນພັກເພິ່ນເຊົາພີ່ນ້ອງເອີຍ. ເມື່ອກ່ອນນະ ວ່າແລ້ວກໍຍາດພີ່ນ້ອງທາງຜົວໄລ່ມາເດີພີ່ນ້ອງ. ແມ່ນ ໄລ່ມາ ເພາະວ່າໄປຢູ່ທາງບ້ານພີ່ນ້ອງທາງຜົວເທົ່າໃດເກາະ ຈັກປີເກາະ? 2-3 ປີ. 3 ປີ. ໄປຢູ່ທາງໃດ ທາງໃດເກາະ? ເຊໂປນຫຼືວ່າຫຍັງ? ເມືອງພີນບໍ່? ເມືອງພີນ. ໄປຢູ່ເມືອງພີນ ມາ 2-3 ປີເນາະ. ບັດບໍ່ຖືກຕ້ອງປອງລອງກັບພີ່ນ້ອງທາງຜົວແຫຼະ. ພີ່ນ້ອງທາງຜົວເພິ່ນ ໄລ່ ຊິໄປໃສກໍໄປເນາະ. ໂດຍ. ບໍ່ຖືກຕ້ອງເລື່ອງຄວາມຢູ່ຄວາມກິນນີ້ແຫຼະພີ່ນ້ອງເອີຍເນາະ ແມ່ນບໍ່? ແມ່ນ. ມັນບໍ່ທົ່ວບໍ່ເຖິງແຫຼະ ມັນຜິດກັນ ກໍເລີຍຕ້ອງໄດ້ຍ້າຍມາ. ພໍຍ້າຍມາບັດທາງນີ້ເພິ່ນກໍຖືຮີດຖືຄອງເພິ່ນ ເພິ່ນຊິຂຶ້ນໄປຢູ່ເທິງກໍບໍ່ໄດ້ເນາະ. ເຈົ້າຕ້ອງເສຍງົວເສຍຄວາຍ ເສຍຮີດເສຍຄອງ ຈັ່ງຊິໄດ້ຂຶ້ນໄປນອນປົກກະຕິ. ໂດຍ. ແຕ່ວ່າຄົນເພິ່ນກໍຫຼາຍເດ້ພີ່ນ້ອງເອີຍເນາະ ແມ່ນບໍ່? ໂດຍ. ຄົນທາງແມ່ນີ້ກໍຫຼາຍແລ້ວ. ແລ້ວຈັ່ງວ່າມີແຕ່ເບິ່ງໄປພີ່ນ້ອງເອີຍເນາະ. ແມ່ນ. ແຕ່ວ່າເລື່ອງເຂົ້າເລື່ອງນ້ຳເດ້ ເປັນຈັ່ງໃດ? ເອົາກິນ ໄປຂາຍຖ່ານແລ້ວກໍຊື້. ໂອ້ ນີ້ເອົາເງິນຊື້ຖ່ານບໍ່ ຊື້ເຂົ້ານີ້? ເງິນຂາຍຖ່ານ. ເງິນຂາຍຖ່ານ ກົກບັກຂາມນີ້. ໂອ້ ເປັນຖ່ານຮຽບຮ້ອຍ ເປັນຖ່ານ ເດ້ເນາະ. ອັນນີ້ປາຍມັນອັນນີ້ ເອົາຖ່ານນີ້ບໍ່? ຖ່ານ ຖ່ານ ຖ່ານ. ຊອບເທົ່າໃດເພິ່ນຊິ? ບໍ່ ນີ້ເອົາໄວ້. ໃຄຢູ່ໃດເນາະ ບາງກົກຂາມມາຍັງເຮັດຖ່ານ ເນາະ. ໃຄກວ່າປະໃຫ້ມັນລ້າໆເນາະ. ໄດ້ເປັນເງິນເດ້ຕິ ບໍ່ໄດ້ ລ້ານປາຍ. ຫາ ເຂົ້າ. ພໍໄດ້ຊື້ເຂົ້າ. ໂດຍ. ພໍໄດ້ຊື້ເຂົ້າກິນ ບຳລຸງເຮໄວ້ນຳແດ່ ເພື່ອ ເຮັດຖົງເຮັດໄຖເນາະ. ນົມແມ່ ກິນນົມມັນນັ້ນເນາະ. ແມ່ນໆໆ. ບໍ່ໄດ້ກໍຄືເຮົາຮູ້ກັນນັ້ນແຫຼະ ຊຸມື້ນີ້ບັດລ້ຽງລູກໃຊ້ເງິນວ່າຊັ້ນ. ແມ່ນ. ໂດຍ. ນົມແມ່ກໍບໍ່ຄ່ອຍກິນຕິ. ເອົາຊັ້ນ ແຕ່ວ່າເພິ່ນຜູ້ນີ້ກິນນົມແມ່. ກິນນົມແມ່. ຢູ່ ກະເບິ່ງໄປພີ່ນ້ອງເນາະ. ແມ່ນໆ ລ້ຽງແບບໃດກໍໄດ້ ແລ້ວແຕ່ມັນຊິເປັນ. ແລ້ວໄປຕັກນ້ຳໄກບໍ່ຜົວນະ? ໂດຍ ໄກ. ຍ່າງໄປນີ້ບໍ່? ບໍ່ ອັນ ຂັບລົດໄຖໄປ. ໂອ້ ໃຊ້ລົດໄຖໄປ. ໂດຍ ເຮົາກະສີ່ຕຸກ ໃສ່ນຳເພິ່ນຫາ. ເປັນນ້ຳອັນນັ້ນບໍ່? ນ້ຳສ້າງ. ເປັນນ້ຳສ້າງ. ໂດຍ. ເປັນນ້ຳສ້າງ ພໍໄດ້ກິນເນາະ. ໂດຍ. ເຈົ້າບໍ່ໄດ້ໄປນຳເພິ່ນບໍ່? ຮະ ຄືບໍ່ໄປຕັກນ້ຳຕັກໃນນຳກັນ? ເອົາ ເພິ່ນໃສ່ກະໂພຍຫຼາຍເດ້ ສອງສາມໂພຍເພິ່ນ. ດົນແລ້ວພີ່ນ້ອງເອີຍ ບໍ່ໄດ້ມາຫາລາວເນາະ ຖືວ່າໄປແລ້ວວ່າຊັ້ນ ລາວອັນນ່າຄອດແລ້ວພີ່ນ້ອງເອີຍ ວ່າຊັ້ນ. ວ່າຊິມາລຸ້ນເບິ່ງແລ້ວຕິ. ຄືຊິຄອດໄດ້ລະ ໄປຢ້ຽມເບິ່ງລາວກ່ອນວ່າຊັ້ນ. ມາມື້ນີ້ໃຫຍ່ກວ່າເກົ່າໄດ໋ເນາະ. ແມ່ນໆ. ໃຫຍ່ກວ່າເກົ່າ ຊຸດນັ້ນບໍ່ໄດ້ໃຫຍ່ສ່ຳນີ້ປານໃດ. ຄັນວ່າຍັງບໍ່ທັນຕວດນີ້ ບໍ່ຈິດຄິດວ່າ ໂອ້ຍ ລູກແຝດແທ້ໆ ວ່າຊັ້ນນະນະ. ໃຫຍ່ເນາະ. ນີ້ໄປກວດເພິ່ນວ່າຜູ້ໜຶ່ງ. ຜູ້ໜຶ່ງເນາະ. ໂດຍ. ຄັນລູກແຝດມານີ້ ປາດໂທ້ ເປັນຈັ່ງໃດ? ຕື່ນເຕັ້ນແລ້ວວ່າ. ເພິ່ນຊິມັກຕີງຊ່ວງໃດກໍຊັ້ນ? ຊ່ວງເພິ່ນຊິມັກຕີງ ກາງຄືນ. ກາງຄືນ. ໂອ້ ກາງຄືນນີ້ແຮງ. ກາງຄືນນີ້ແມ່ນແຮງ. ໂດຍ. ແບບໃດເນາະ? ເພິ່ນຮ້ອນບໍ່? ທັງຢັນທັງຖີບເລີຍເນາະ. ໂດຍ ແຕ່ວ່າກາງເວັນນີ້ພໍຢູ່. ຖ້າກາງຄືນແລ້ວກໍ ວ້າ ມັນຕີງແຮງຂະໜາດ. ຊິຕີງຊ່ວງໃດ? ຊ່ວງເຮົານອນບໍ່? ຊ່ວງເຮົານອນ. ລູກຕີງນີ້ກໍບໍ່ໄດ້ນອນເດ້ບັດນີ້ຕິ? ບໍ່ໄດ້ນອນເລີຍ. ແມ່ນຈັງ. ເອີ ເນາະ ລູກຢັນທ້ອງຢູ່ເນາະ. ຢັນ. ມັນບໍ່ຈັກເວລາແມ່ນອນແທ້. ບໍ່ຈັກບໍ່ໂຕນີ້? ບໍ່ຈັກເວລານອນແນ່ນອນພີ່ນ້ອງ. ບໍ່ເຄີຍເດ້ພີ່ນ້ອງ ບໍ່ຈິດບໍ່ເຄີຍເນາະ. ເລີຍຖາມວ່າ ເພິ່ນຕີງເພິ່ນຢັນທ້ອງນະ ຫ້ວຍ ແມ່ກໍເຄືອງນີ້ແຫຼະ. ຮ້ອນໆ ຊິແຮງຄັກເດ້ເນາະ. ໂດຍ. ບວກກັບຮ້ອນແດ່ ປາດໂທ້. ລະມັດລະວັງເອົາ ຄ່ອຍໄປຄ່ອຍມາເນາະ. ອີກຜູ້ໜຶ່ງກໍໄດ້ອອກມາມືນຕາສູ່ໂລກພີ່ນ້ອງເອີຍ. ແມ່ນ. ມີແຕ່ລ້ຽງໃຫຍ່ໄວໆເທົ່ານັ້ນແຫຼະເນາະ. ໂດຍ. ລ້ຽງດີລ້ຽງງ່າຍເນາະ. ລ້ຽງງ່າຍເນາະ. ແພງບໍ່ນ້ອງ? ແພງ. ແພງ. ເອົານ້ອງໃສ່ແມ່ເດີ. ເອົານ້ອງ ເອົາເປັນບໍ່ເນາະ? ເອົານ້ອງເປັນຢູ່ບໍ່? ເປັນ. ຮະ? ເປັນແລ້ວເນາະ. ແລ້ວແມ່ນ້ອງອອກໄປນາຕິ? ໂດຍ. ອອກໄປນາ. ເຮັດຖ່ານບໍ່ຊຸມື້ນີ້? ລາວກໍໄດ້ເຮັດຖ່ານຢູ່ບໍ່? ບໍ່ ບໍ່ໄດ້ເຮັດ. ອອກໄປໄຮ່ໄປນາ. ໂດຍ. ພໍດີນີ້ເດ້ພີ່ນ້ອງ ດຽວຊິອັນນ່າ ຖ່າຍໃຫ້ພີ່ໃຫ້ນ້ອງເບິ່ງ ແມ່ນໆ ໃນເລື່ອງ ລໍເບິ່ງ ຕອບເພິ່ນ ເພາະວ່າຕໍ່ເຕີມແຕ່ເຫິງແລ້ວນີ້. ໂດຍ. ມາລອບກ່ອນຍັງບໍ່ທັນໄດ້ກໍ່ອອກເນາະ. ອັນນີ້ກວ້າງເຕີບໄດ໋ ຊະເບິ່ງ. ໂອ້ ກວ້າງແນ່ເນາະ. ຢູ່ກຳຢູ່ໄຟກໍຢູ່ນີ້ແຫຼະເນາະ. ໂດຍ. ຈຸຟືນຈຸໄຟ ຄັກແລ້ວຍາມຮ້ອນແບບນີ້ເນາະ. ຖືກຊ່ວງອັນໜາວຊິໄຄຢູ່ເນາະ ວ່າຈິ ພໍໄດ້ຜິງໄຟຊິ. ບໍ່ ນີ້ວ່າຮ້ອນກໍວ່າຊິໃສ່ເອົາຢາເຢັນ. ຮະ? ເອົາຢາເຢັນບໍ່? ໂອ້ ຢູ່ເຢັນ. ໂດຍ. ຄືຜູ້ກ່ອນເດ້ຊັ້ນ? ຢູ່ໄຟ. ຜູ້ກ່ອນນີ້ແມ່ນຢູ່ໄຟ. ຢູ່ໄຟພຸ້ນນີ້. ບັດນີ້ຊິຢູ່ເຢັນບັດນີ້ເນາະ. ແບບວ່າມັນຮ້ອນເດ້ອ້າຍ. ໂອ້ ຕາມອາກາດມັນ. ຕາມອາກາດ ແບບວ່າເຮົາກໍຢູ່ບໍ່ໄດ້ແລ້ວ. ເຊັ່ນວ່າຖືກຊ່ວງໜາວກໍຈັ່ງຢູ່ໄຟເນາະ. ໂດຍ. ຕາມປັບເຂົ້າສະພາບອາກາດມັນ. ກັບສະພາບແລ້ວເນາະ. ແມ່ນ ຖືກຊ່ວງຮ້ອນຊິກໍຢູ່ເຢັນໄປກ່ອນ. ໂດຍ. ຖ້າມັນຮ້ອນນີ້ ກໍບໍ່ໄດ້ເຢັນແລ້ວ ແບບວ່າເຮົາເອົາຜ້າຫົ່ມອົບອີກໄດ໋. ບໍ່ ໃຫ້ມັນອອກເຫື່ອເດ້. ໂອ້. ບໍ່ແມ່ນວ່າເຮົາຊິຢູ່ແບບນີ້ບໍ່ໄດ້. ສອງສາມຜືນພຸ້ນຜ້າຫົ່ມ. ໂອ້ ມັນກໍຮ້ອນຄືເກົ່າໄດ໋. ຮ້ອນຄືເກົ່າ. ໂອ້ຍ ແຕ່ວ່າກິນນ້ຳຮາກໄມ້ ກິນນ້ຳຝົນເນາະ. ກິນນ້ຳເຢັນນີ້ແຫຼະ. ກິນນ້ຳ ຝົນຮາກໄມ້ເນາະ. ບໍ່ ກິນທຳມະຊາດ. ກິນທຳມະຊາດ. ທຳມະຊາດເລີຍ. ແບບວ່າຢາເຢັນເຮົາຢຳນີ້. ເຮົາກິນ ເຮົາກິນຄືເຮົາກິນເຂົ້ານີ້ຢາເຢັນ ເຮົາກິນແລ້ວເຮົາກິນນ້ຳ ກິນແລ້ວກິນນ້ຳ. ກິນນ້ຳແລ້ວກໍເຮົາອົບແບບນີ້ແລ້ວເຮົາອອກໄປອາບນ້ຳ ອາບນ້ຳກໍອາບນ້ຳເຢັນ. ອາບນ້ຳ ອາບນ້ຳເຢັນ. ໂດຍ ມາແຕ່ອາບນ້ຳເຢັນແລ້ວກໍກິນຕໍ່ ກິນຕໍ່ແລ້ວກໍອົບອີກ. ໂອ້ ແບບນີ້ເນາະ. ໂດຍ. ພຸ້ນແຫຼະ. ຖ້າວ່າເຮົາຢູ່ໄຟກໍຢູ່ໃນໄຟ ຢູ່ກໍຮ້ອນ ອາບກໍອາບນ້ຳຮ້ອນ ກິນກໍກິນນ້ຳຮ້ອນ. ບໍ່ໄຫວເລີຍຕິ. ໂອ້ ແຕ່ວ່າອາກາດມັນຮ້ອນແລ້ວເຮົາກໍຄຶດໄປບໍ່ໄຫວ. ຕ້ອງໃຫ້ເຫື່ອອອກວ່າຊັ້ນນະ ພີ່ນ້ອງເອີຍເນາະ. ແລ້ວຄອດລູກກໍຄອດລູກງ່າຍໆເນາະ. ນັ່ງຍາກເນາະ ເຮັດໄດ້ຕາມສະບາຍເລີຍເດ້ເນາະ. ເອົາ ອັນວ່າ ເຂົາວ່ານັ່ງຍຸງນັ່ງຍາກ ເຮັດຕາມສະບາຍໂລດແຫຼະ. ເລີ່ມແລ້ວເດ້ພີ່ນ້ອງ. ເລີ່ມແລ້ວພີ່ນ້ອງເອີຍ ເລີ່ມແລ້ວ ເພາະວ່າ ທ້ອງໃຫຍ່ແລ້ວ ໃຫຍ່ກວ່າເກົ່າແລ້ວ ແຕ່ວ່າໃຈຫຼັກໆເລີຍນີ້ຄືຮູ້ແລ້ວແຫຼະ ວ່າຕົວເອງຕ້ອງໄປຄອດຢູ່ໃນປ່າ ບໍ່ໄດ້ໄປຄອດຢູ່ໂຮງໝໍດອກ ບໍ່ມີເງິນເນາະ. ບໍ່ມີເງິນ. ຄັນວ່າມີເງິນນີ້ຍັງວ່າ ອັນນີ້ວ່າເຮົາບໍ່ມີອ້າຍ ເຖິງເຮົາມີເຮົາກໍ ຄຳວ່າອອກງ່າຍຢູ່ບ້ານ ເຮົາກໍຊິອອກຢູ່ບ້ານ ບໍ່ໄປ. ໃນໃຈນີ້ຄືຈະຄອດຢູ່ບ້ານຢ່າງດຽວນະເນາະ. ໂດຍ ໃນໃຈນີ້ ມີເງິນນີ້ ມີເງິນຄອດຢູ່ບ້ານ. ໃຜດອກມີອັນນ່າ ເອີ້ນວ່າຫຍັງກໍ ໝໍຕຳແຍບໍ່? ໝໍຕຳແຍເນາະ. ບໍ່ມີ. ບໍ່ມີ. ເອົ້າ ຄອດເອງ. ຄອດເອງ. ເອົາແຫຼະ ວ່າແທ້ ຄິດວ່າມີໝໍຕຳແຍໄປນຳຜູ້ໜຶ່ງຊີ້ນະ. ບໍ່ ຄັນໄປກໍມີແຕ່ປ້າເຮົານັ້ນແຫຼະໄປ. ຄົນກັນເອງເນາະ. ຄົນກັນເອງ. ຄົນກັນເອງ. ລຸງປ້ານັ້ນແຫຼະ. ມີແຕ່ເພິ່ນໄປຈັບເຮົາ ຈັບເອົາໄວ້ຄອງ ຢ້ານເຮົາແບບວ່າ ນອນເລີຍ ມີແບບວ່າວິນຫົວວິນຫາງຫັ້ນເດ້. ແບບນັ້ນເນາະ. ໂດຍ. ຢ້ານວູບລົງເນາະ ມີແຕ່ ໂດຍ ເອົາເດີ ລະວັງເດີ ເນາະ. ມີແຕ່ເພິ່ນເຕືອນແບບນັ້ນ. ເພິ່ນເອີ້ນ ເພິ່ນບອກນຳແດ່ເນາະ. ເພິ່ນບອກ ເພິ່ນຊວນເວົ້າຊວນປາກແລ້ວເນາະ. ໂດຍ ຜູ້ໃດຫັ້ນແຫຼະຈັບເຮົາ ຄັນຜູ້ໃດແບບວ່າເພິ່ນແຂງແຮງດີ ກໍມີແຕ່ຜົວໂຕເອງຫັ້ນແຫຼະຈັບ. ເອີຍເນາະ ເອົາໆໆ ຊະພີ່ນ້ອງເອີຍ ຖືວ່າເປັນເລື່ອງປົກກະຕິ ເປັນເລື່ອງ ບ້ານເພິ່ນ ປົກກະຕິຂອງບ້ານເພິ່ນ ທີ່ວ່າຄອດລູກຢູ່ປ່າຢູ່ດອນ. ແມ່ນໆໆ ພວກເຮົາບໍ່ເຄີຍໄດ້ຍິນ. ຊ່າງວ່າແທ້ ຊັ້ນນະ ເປັນໄປໄດ້ບໍ່? ເພາະວ່າບໍລິເວນນີ້ເພິ່ນບໍ່ໃຫ້ຄອດໄດ໋ ຢູ່ນີ້ ຢູ່ນີ້ເພິ່ນກໍບໍ່ໃຫ້ຄອດ. ແມ່ນໆ. ຢູ່ໃກ້ເລົ້າ ເລົ້າເພິ່ນກໍແຮ່ງບໍ່ໃຫ້ຄອດ. ແມ່ນ. ກໍໄປຄອດຢູ່ປ່າ ຄອດແລ້ວມາຢູ່ນີ້ ບັດດິນໄຮ່ດິນນາເຂົາກໍໄດ້ໃຊ່ບໍ່? ຢູ່ນາເຂົາກໍບໍ່ໄດ້ອີກ. ບໍ່ ນີ້ຢູ່ດິນເຂົານີ້ ດິນປ່າເພິ່ນ. ດິນປ່າເພິ່ນໄດ້. ເອົາ ໄດ້ຢູ່ ແຕ່ວ່າ ວ່າຢູ່ຫ້ວຍ ແຕ່ວ່າຢູ່ນຳໄຮ່ນຳນານີ້ບໍ່ໄດ້. ໄດ້ ໄດ້ ແຕ່ວ່າຢ່າຄອດໃນ ນາ. ໂດຍ ໃນໄຮ່ນາເຂົາຢ່າຄອດ. ໂອ້ ໄຮ່ນາກໍບໍ່ໄດ້ບໍ່? ບໍ່ໄດ້. ໂອ້ ແຕ່ວ່າຢູ່ປ່າ ນຳປ່ານຳຫ້ວຍເນາະ. ໂດຍ ຢູ່ປ່າຢູ່ຫ້ວຍໄດ້. ຄອດຢູ່ຫ້ວຍບໍ່ຊະເນາະ? ໄປຕາມຮີດນີ້ແຫຼະ. ເຮັດໄປຕາມຮີດຕາມຄອງເນາະ. ຮີດເພິ່ນຖືມາແບບໃດກໍເຮັດໄປຕາມບ້ານຕາມເມືອງ. ໂດຍ. ພໍ່ແມ່ປ້າລຸງເພິ່ນພາເຮັດໄປຊີ້ເນາະ. ໂດຍ. ເອົາແຫຼະຊັ້ນ ມີແຕ່ມື້ແລກ ດຽວມື້ໜ້າມື້ໃນເດີ ຊິມາຢ້ຽມຢາມຖາມໄຖ່ເນາະ. ແມ່ນ. ໂອກາດກໍບໍ່ມີຫຍັງຫຼາຍ ແຕ່ວ່າດຽວໃຫ້ເງິນອີ່ຫຼ້າພໍໄດ້ໄປຊື້ນົມກິນເດີ. ໂອເຄເດີເນາະ. ໂດຍ ໃຫ້ແມ່ຖືໄວ້ ໃຫ້ແມ່ຖືໄວ້. ແມ່ນ. ມັກເປັນຫຍັງນີ້ເນາະ ຂະໜົມ ຂະໜົມນີ້ກໍໄດ້ ກິນເຂົ້າຕົ້ມຂະໜົມເນາະ. ມາເບິ່ງເນາະ ຄັບ ມາ ມາ ຊິເລາະເບິ່ງກ່ອນພີ່ນ້ອງເອີຍ. ໄປ ເລາະເບິ່ງເຮືອນລາວກ່ອນພີ່ນ້ອງເອີຍ. ນີ້ເດ້ ເອົາ ເສີມແລ້ວນີ້ເນາະ. ໂອ້ ເສີມແລ້ວພີ່ນ້ອງເອີຍເນາະ. ກີ້ນະມີແຕ່ອັນນີ້ແຮງ ດຽວນີ້ເພິ່ນເສີມເຂົ້າໄປນອນຢູ່ຫັ້ນແລ້ວເນາະ. ໂຄມເພິ່ນຍັງໃສ່ມີເນາະເວີຍເນາະ. ໂຄມອ້າຍ ບໍ່? ແບບນີ້ກໍຍັງມີຢູ່ ໂຄມແບບນີ້ຍັງມີຢູ່ເນາະ. ນີ້ເດ້ ບ່ອນຖ້ວຍບ່ອນບ່ວງເພິ່ນ ຢູ່ຄົວກິນບໍ່? ບ່ອນອັນນ່າ ໄວ້ຖ້ວຍໄວ້ບ່ວງ. ມາ ໃສ່ບໍ່ຄຳ ກະ ໄປຊະ ຊິປະມານນີ້ແຫຼະພີ່ນ້ອງເອີຍເນາະ. ກະຊິໄດ້ຈົບຄລິບກ່ອນ. ກະສະບາຍດີເດີພີ່ນ້ອງເດີ.